ສຳລັບມື້ນີ້ເນາະ ພໍ່ຄ້າເນາະ ຈະມາຕອບຄຳຖາມເນາະ ທີ່ລູກຄ້າຖາມກັນເຂົ້າມາຫຼາຍເນາະ ວ່າໂຄງການດິນແບ່ງຂາຍເຮົານີ້ເນາະ ຖ້າວ່າຝົນຕົກເນາະ ລົດເນາະ ສາມາດເຂົ້າມາເນາະ ຫຼືວ່າເຂົ້າອອກໄດ້ບໍ່ເນາະ. ໃຫ້ລູກຄ້າສັງເກດເບິ່ງເດີລູກຄ້າເດີເນາະ. ດິນຕອນນີ້ເນາະ ນອກຈາກຕິດກັບທາງປູຢາງເສັ້ນຫຼັກແລ້ວເນາະ ໃນໂຄງການເນາະ ບໍລິສັດເຮົາເນາະ ປູທາງດຳທາງຢາງເດີລູກຄ້າເດີ. ພໍ່ຄ້າບອກເລີຍວ່າເນາະ ທຸກໂຊນດິນເນາະ ດິນແບ່ງຂາຍເຮົາເນາະ ປູທາງດຳທາງຢາງເນາະ ພິເສດເນາະ ລະບົບຄອງລະບາຍນ້ຳເດີລູກຄ້າເດີເນາະ. ນ້ຳບໍ່ອັ່ງບໍ່ຂັງເນາະ ລູກຄ້າຊື້ແລ້ວເນາະ ສາມາດຕັ້ງເຍົາຕັ້ງເຮືອນ ຕັ້ງບໍລິສັດເນາະ ຫຼືວ່າສູນການຄ້າ ຫຼືວ່າສາງເກັບເຄື່ອງໄດ້ເນາະ. ສຳລັບໂຄງການນີ້ຕອບໂຈດເນາະ ໃຫ້ກັບນັກທຸລະກິດເນາະ ຫຼືວ່າພໍ່ຄ້າຊາວຄ້າຂາຍ ຫຼືວ່ານັກລົງທຶນເດີລູກຄ້າເດີ. ແລະ ສຳລັບຄລິບນີ້ເນາະ ຝາກເຖິງລູກຄ້າເນາະ ທີ່ຢູ່ຕ່າງຄົມຕ່າງແຂວງ ຫຼືວ່າຢູ່ຕ່າງປະເທດກໍແລ້ວແຕ່ເນາະ ທີ່ສົນໃຈເນາະ ຫຼືວ່າຢາກເຂົ້າມາເບິ່ງດິນໃນຊ່ວງລະດູຝົນນີ້ເນາະ ໃຫ້ລູກຄ້າເນາະ ເດີນທາງເຂົ້າມາເບິ່ງເລີຍເດີເນາະ. ເພາະວ່າເຮົາຈະໄດ້ເຫັນເນາະ ພາບໂດຍລວມເນາະ ວ່າດິນເຮົາເນາະ ນ້ຳອັ່ງນ້ຳຂັງຢູ່ໃສ ນ້ຳຖ້ວມບໍ່ ດິນໂນນສູງບໍ່ເນາະ. ພໍ່ຄ້າບອກເລີຍເນາະ ຕັດບັນຫາເດີລູກຄ້າເດີ. ສຳລັບດິນຕອນນີ້ເນາະ ເບິ່ງສະພາບເນາະ ໂດຍລວມດິນເຮົາເນາະ ໂນນສູງ ພິເສດເນາະ ລະບົບເນາະ ຄອງລະບາຍນ້ຳ ບໍ່ອັ່ງບໍ່ຂັງເດີລູກຄ້າເດີ. ຫຼັກໆເນາະ ທາງໃນໂຄງການເນາະ ປູທາງດຳທາງຢາງທຸກໂຊນດິນເນາະ. ໃຫ້ລູກຄ້າເບິ່ງພາບເນາະ ວ່າເຮົາຈັດງານເນາະ ຂຶ້ນເຮືອນໃໝ່ ຫຼືວ່າງານສັງສັນເນາະ ຈອດລົດງາມໆແນວນີ້ເດີລູກຄ້າເດີ. ຂີ້ຝຸ່ນເນາະ ບໍ່ໄດ້ຈັບໃສ່ລົດເນາະ ຫຼືວ່າຂີ້ຝຸ່ນບໍ່ໄດ້ໄງເນາະ ໃນງານເນາະ ຫຼືວ່າສັງສັນພິເສດເນາະ ໄຟຟ້າເນາະ ຕາຂ່າຍ 22 ດຶງຜ່ານໜ້າໂຄງການເນາະ ແລະ ລົງໝໍ້ແບ່ງໃຫ້ເນາະ ທຸກຫຼັງຄາເຮືອນເນາະ ຖືວ່າໄຟຟ້ານີ້ເນາະ ບໍ່ຕົກເດີລູກຄ້າເດີເນາະ ເພາະວ່າລົງໝໍ້ແບ່ງໃຫ້ລູກຄ້າ ຖືວ່າໄຟຟ້າເນາະ ພ້ອມໃຊ້ເນາະ ທຸກຫຼັງຄາເຮືອນເດີ. ຖ້າມັກຄລິບນີ້ເນາະ ຝາກກົດໄລກົດແຊ ກົດຕິດຕາມພໍ່ຄ້າໂຊກພາລວຍແດ່ເດີ.